ທ່ານຜູ້ຊົມທີ່ເຄົາລົບ, ກ່ອນໜ້ານີ້ 65 ປີ ໄດ້ເກີດເຫດການສຳຄັນທາງປະຫວັດສາດຂອງລາວ, ນັ້ນກໍຄືເຫດການທີ່ທ່ານຜູ້ນຳຂອງແນວລາວຮັກຊາດ ນຳໂດຍປະທານສຸພານຸວົງ ໄດ້ອອກຈາກຄ້າຍຄຸມຂັງ ແລ້ວມຸ່ງໜ້າສູ່ຖານທີ່ໝັ້ນຂອງການປະຕິວັດລາວຢ່າງປອດໄພ. ມື້ນີ້ພວກເຮົາພ້ອມກັນຫວນຄືນວີລະກຳດັ່ງກ່າວໃນລາຍງານພິເສດຕອນ ວີລະກຳໂຕນຄຸກຢ່າງມະຫັດສະຈັນຂອງທ່ານຜູ້ນຳຄົບຮອບ 65 ປີ. ປີ 1957 ຜູ້ນຳຂອງພັກ ແລະ ແນວລາວຮັກຊາດ ພ້ອມກຳລັງທັງໝົດຂອງຝ່າຍປະເທດລາວ ໄດ້ເຕົ້າໂຮມຢູ່ສອງແຂວງທີ່ໝັ້ນພາກເໜືອຄື ແຂວງຫົວພັນ ແລະ ແຂວງຜົ້ງສາລີ. ພ້ອມດຽວກັນນັ້ນກໍໄດ້ເຂົ້າລວມລາວຄັ້ງທີໜຶ່ງ ໂດຍບັນດາພະນັກງານຂັ້ນສູງຂອງແນວລາວຮັກຊາດໄດ້ເຂົ້າຮ່ວມ ແລະ ໄດ້ດຳລົງຕຳແໜ່ງລັດຖະມົນຕີໃນຄະນະລັດຖະບານປະສົມແຫ່ງຊາດສອງຝ່າຍ ປະກອບມີ ສະເດັດເຈົ້າສຸພານຸວົງ ແລະ ທ່ານ ພູມີ ວົງວິຈິດ. ມີກຳລັງທະຫານສອງກອງພັນຄື ກອງພັນທີໜຶ່ງ ຕັ້ງຢູ່ເມືອງຊຽງເງິນ ແຂວງຫຼວງພະບາງ, ສ່ວນກອງພັນທີສອງ ຕັ້ງຢູ່ທົ່ງໄຫຫີນ ແຂວງຊຽງຂວາງ. ໃນເດືອນພຶດສະພາ ປີ 1958 ໄດ້ມີການເລືອກຕັ້ງຜູ້ແທນລາຊະດອນເພີ່ມເຕີມ ຝ່າຍແນວລາວຮັກຊາດ ແລະ ສັນຕິພາບເປັນກາງ ໄດ້ 13 ທີ່ນັ່ງ ໃນຈຳນວນ 21 ທີ່ນັ່ງ. ວັນທີ 18 ກໍລະກົດ ປີ 1959 ພວກປະຕິການໄດ້ອອກຄຳສັ່ງໃຫ້ດຳເນີນການຈັບກຸມຄຸມຂັງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ 16 ທ່ານຄື ທ່ານ ສຸພານຸວົງ, ທ່ານ ໜູຮັກ ພູມສະຫວັນ, ທ່ານ ພູມີ ວົງວິຈິດ, ທ່ານ ພູນ ສີປະເສີດ, ທ່ານ ສີທົນ ກົມມະດຳ, ທ່ານ ສິງກະໂປ ສີໂຄດ ຈຸນລະມະນີ, ທ່ານ ໝື່ນ ສົມວິຈິດ, ທ່ານ ສີຊະນະ ສີຊານ, ທ່ານ ມາ ໄຂຄຳວິທູນ, ທ່ານ ຄຳຜາຍ ບຸບຜາ, ທ່ານ ບົວສີ ຈະເລີນສຸກ, ທ່ານ ມະຫາສົມບູນ ວົງໜໍ່ ບຸນທຳ, ທ່ານ ເພົ້າ ພິມມະຈັນ, ທ່ານ ຄຳເພັດ ພົມມະວັນ, ທ່ານ ພູເຂົາ ແລະ ທ່ານ ມານະ ວົງອີສານ. ຄຸກທີ່ໃຊ້ຄຸມຂັງແມ່ນດັດແປງມາຈາກຄອກມ້າຝຣັ່ງ ທີ່ມີຄວາມຍາວປະມານ 24 ແມັດ, ກໍ່ຝາຜ່າເຄິ່ງ, ແຕ່ລະຟາກຂັ້ນເປັນຫ້ອງນ້ອຍໆ ເບື້ອງລະແປດຫ້ອງ, ລວມ 16 ຫ້ອງ. ຝາເພດານ, ປະຕູ ເສີມເຫຼັກຢ່າງແໜ້ນໜາ. ໄລຍະທີ່ຜູ້ນຳພັກ ແລະ ແນວລາວຮັກຊາດຖືກຄຸມຂັງຢູ່ຄ້າຍໂພນເຄັງ, ປະທານໄກສອນ ພົມວິຫານ ແລະ ສູນກາງພັກ ໄດ້ຄົ້ນຄວ້າວາງແຜນເພື່ອປົດປ່ອຍຜູ້ນຳອອກຈາກຄຸກ, ໂດຍໄດ້ປຶກສາຫາລືຄົ້ນຄວ້າຫຼາຍແຜນການ. ສຸດທ້າຍ, ປະທານໄກສອນ ພົມວິຫານ ໄດ້ເລືອກເອົາວິທີການປຸກລະດົມຂົນຂວາຍ, ສຶກສາອົບຮົມສາລະວັດ ທີ່ຍາມຄຸກໃຫ້ມີຄວາມຮັກຊາດ ແລະ ຕື່ນຕົວການເມືອງ. ເນື່ອງຈາກວ່າ ສາລະວັດກໍແມ່ນລູກຫຼານຂອງປະຊາຊົນຊາວໄຮ່ນາ. ເຂົາເຈົ້າມີຄວາມເຄົາລົບນັບຖືຜູ້ນຳທີ່ຮັກຊາດ, ຜູ້ນຳທີ່ໜ້າເຊື່ອຖື ແລະ ມີສິນທຳ. ຈາກນັ້ນໄດ້ສົ່ງສານຊີ້ນຳດັ່ງກ່າວໄປເຖິງຜູ້ນຳທີ່ຢູ່ໃນຄຸກ, ໂດຍທ່ານ ຊຽງສົມ ກຸນລະວົງ ເປັນສາຍຕິດຕໍ່ໂດຍກົງ, ທັງເປັນຜູ້ຈັດວາງກຳລັງສຶກສາອົບຮົມປະຊາຊົນຢູ່ພາຍນອກ, ຕິດຕໍ່ພົວພັນສູນກາງຢ່າງກົມກຽວທີ່ສຸດ. ສ່ວນການເຄື່ອນໄຫວຂອງບັນດາຜູ້ນຳປະຕິວັດໃນເວລາຖືກກັກຂັງ, ໜ້າທີ່ຕົ້ນຕໍແມ່ນເຮັດວຽກພົບປະ, ສຶກສາອົບຮົມ, ຂົນຂວາຍສາລະວັດ, ອອກແຮງງານ, ຫັດກາຍບໍລິຫານ, ເພີ່ມພູນ, ປູກຜັກ, ດອກໄມ້ ແລະ ໝາກໄມ້ກິນໝາກ. ພາຍຫຼັງໄດ້ຮັບການຊີ້ນຳຈາກສູນກາງ ແລະ ປະທານໄກສອນ ພົມວິຫານ, ຜູ້ນຳທີ່ຢູ່ໃນຄຸກກໍເຂັ້ມຂຸ້ນຂົນຂວາຍສາລະວັດຢ່າງແນບນຽນ, ເລີ່ມແຕ່ຕ່ຳຫາສູງ, ຈາກບຸກຄົນໄປເຖິງຫຼາຍຄົນ, ຈົນເວລາຜ່ານໄປເກືອບ 300 ວັນ, ການຂົນຂວາຍສາລະວັດທະຫານທີ່ເຂົ້າມາເວນຍາມຄຸກ ກໍໄດ້ຮັບໝາກຜົນ, ເຮັດໃຫ້ເສັ້ນທາງໂຕນຄຸກໄດ້ຮັບການກະກຽມ ແລະ ພ້ອມແກ່ການໂຕນຄຸກລວມໝູ່ແບບມະຫັດສະຈັນທີ່ຫາຍາກໃນໂລກ. ຕອນຄ່ຳວັນທີ 23 ພຶດສະພາ ປີ 1960 ທ່ານ ຊຽງສົມ ກຸນລະວົງ ໄດ້ນຸ່ງເຄື່ອງສາລະວັດທະຫານ, ຍ່າງຮຽງສາລະວັດທະຫານຜູ້ໜຶ່ງເຂົ້າມາໃນຄຸກ ແລະ ພົບທ່ານ ໜູຮັກ ພູມສະຫວັນ. ເວລາທ່ຽງຄືນ 00 ໂມງ ວັນທີ 24 ພຶດສະພາ ຂອງທ່ານຜູ້ນຳໃນຄັ້ງນັ້ນ ໄດ້ຢັ້ງຢືນໃຫ້ເຫັນເຖິງຄວາມເຊື່ອໝັ້ນຕໍ່ການຊີ້ນຳນຳພາອັນສະຫຼາດສ່ອງໃສ, ກໍຄືຄວາມປີຊາສາມາດຂອງປະທານໄກສອນ ພົມວິຫານ ແລະ ສູນກາງພັກ, ບວກໃສ່ນ້ຳໃຈຮັກຊາດອັນແຮງກ້າຂອງຜູ້ນຳພັກ ແລະ ແນວລາວຮັກຊາດ, ລວມໄປເຖິງນ້ຳໃຈຮັກຊາດອັນດູດດື່ມຂອງສາລະວັດທະຫານ ທີ່ມີຄວາມຈົງຮັກພັກດີ, ຊື່ສັດຕໍ່ຜູ້ນຳສຸດຂີດ. ກາຍເປັນຜູ້ໄຂປະຕູຫ້ອງຄຸມຂັງ ແລ້ວພາທາງຜູ້ນຳອອກຈາກຄຸກໂພນເຄັງຢ່າງປອດໄພ, ກາຍເປັນໜຶ່ງໃນເຫດການທີ່ໄດ້ຮັບການບັນທຶກໄວ້ຢູ່ໜ້າປະຫວັດສາດຂອງການປະຕິວັດລາວ.